ມື້ນີ້ທາງບ່າວຫຼ້າກະຊິໄດ້ມາຕິດຕາມເບິ່ງຄອບຄົວສາວລີ ພີ່ນ້ອງເອີຍເນາະ. ກະມີຜູ້ໃຫຍ່ເນາະ ກະຄືທາງແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍ ກະໄດ້ໃຫ້ບ່າວຫຼ້າເນາະ ມາຊວນສາວລີເນາະ ໄປເບິ່ງງານເນາະ ຫຼືວ່າໄປເບິ່ງວິທີການປູກຜັກບົ້ງ ແລ້ວກະວິທີການປູກຜັກຕ່າງໆຫັ້ນແຫຼະ ພີ່ນ້ອງເອີຍ ທີ່ວ່າເພິ່ນວ່າໃຫ້ໄປເບິ່ງນຳເອື້ອຍບົວສີ ພີ່ນ້ອງເອີຍເນາະ. ເພິ່ນວ່າຂະໜາດເອື້ອຍບົວສີມີລູກນ້ອຍເນາະ ລາວກະຍັງເຮັດໄດ້ເນາະ ທາງສາວລີມີລູກກະບັກຫຼາຍຄົນເນາະ. ເປັນແນວໃດຮົ້ວສວນ? ງາມຢູ່ບໍ່ຜັກ? ບໍ່ ມັນບໍ່ງາມ. ຖ້າຢາກໃຫ້ຜັກງາມເຮັດແນວໃດ? ຫຶ? ຢາກໄດ້ຝຸ່ນໃສ່. ຝຸ່ນຕິ ຝຸ່ນມັນດີກວ່າ. ຝຸ່ນເລີຍ ຝຸ່ນມັນລຳບາກ ໄປຫາມັນຍາກ ມັນບໍ່ມີ. ບໍ່ມີໃຊ່ບໍ່? ບໍ່ ມັນບໍ່ມີ ຂ້ອຍໄປຂາຍ ໄປຫາກະ ໄປຂໍກະມັນບໍ່ໃຫ້. ຮະ? ຂ້ອຍໄປຂໍຝຸ່ນກະ ຄົນມັນບໍ່ໃຫ້ຂ້ອຍ. ມັນ ຊ່ອຍກັນຢູ່ບໍ່ນີ້? ຊ່ອຍກັນດີຢູ່ບໍ່? ຮູ້ຈັກແບ່ງວຽກກັນຢູ່ບໍ່? ໂດຍ. ແບ່ງກັນເດີ. ໂດຍ. ບັດນີ້ຂ້ອຍຊິໃຫ້ເຈົ້າໄປເບິ່ງຄົນຄົນໜຶ່ງເດີ. ໂດຍ. ເຈົ້າຄືຊິເຂົ້າໃຈກັນຢູ່ດອກ. ຂ້ອຍຊິໃຫ້ເຈົ້າໄປເບິ່ງທາງເອື້ອຍບົວສີເດີ. ໂດຍ. ຊິໄປເບິ່ງວຽກເບິ່ງງານ ໄປ ເຂົ້າໄປເບິ່ງ ດຽວຊິແນະນຳໃຫ້ອີກເນາະ ພີ່ນ້ອງເອີຍ. ຢາກແນະນຳໃຫ້ເພິ່ນມີຜັກມີຫຍ້າກິນ ພີ່ນ້ອງເອີຍເນາະ. ອັນເດນີ້ ອັນນີ້ເດີ່ນນີ້ກະວ່າງແມ່ນບໍ່ນີ້? ອັນນີ້ກະວ່າງເນາະ. ໂຕນີ້ວ່າງບໍ່ນີ້? ປູກຫຍັງອັນນີ້ຄືເຫັນຂຶ້ນນີ້? ຜັກບົ້ງໃນໃສຄືຕາຍເບິດເລີຍນີ້? ເຈົ້າຫວ່ານດົນເຕີບແລ້ວບໍ່ຜັກບົ້ງນີ້? ດຽວໄປເບິ່ງງານກ່ອນເນາະ. ພ້ອມບໍ່ຊິໄປເບິ່ງງານ? ມື້ນີ້ຄືຜູ້ໃຫຍ່ເພິ່ນແນະນຳໃຫ້ທາງບ່າວຫຼ້າມາພາເຈົ້າໄປເບິ່ງງານເດີ. ໄປເບິ່ງວຽກງານອັນທີ່ວ່າປູກຝັງນີ້ແຫຼະເດີ. ເພາະວ່າ ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກະພາເພິ່ນມາຮອດເຮືອນຮອດຊານ ທາງເອື້ອຍບຸນມີກະພາໄປແນະນຳແຫຼະ ພີ່ນ້ອງເອີຍ ແນະນຳສາວລີແຫຼະເນາະ ພີ່ນ້ອງເນາະ. ດຽວເຮົາຊິເຂົ້າໄປເບິ່ງກ່ອນ. ນີ້ ໂອ້ ສະບາຍດີ ໂອສີເນາະ. ອັນນີ້ຫາ ພໍຊິແນະນຳເພິ່ນໄດ້ຢູ່ບໍ່ ວ່າເຮົາເຮັດໄດ້ວິທີປູກຜັກ ມັນຈັ່ງໄດ້ຂາຍ? ແມ່ນ ໃຫ້ເບິ່ງແບບນີ້. ບອກເພິ່ນວ່າປູກຂີ້ ຈູດຂີ້ແກບແບບໃດ? ຈູດຂີ້ແກບ ແລ້ວກໍບອກເພິ່ນແດ່. ແມ່ນ ຈູດຂີ້ແກບ. ເວົ້າເປັນພາສາເຈົ້າຫາ. ບອກສະກາມຫາ ບອກຂອນ ບອກກະບາເກ. ເອີ ເດະໂຈຊິແກອັນເຢັນເກຈອກຫຼືລະ. ພໍຊິເປັນຢູ່ບໍ່ສາວລີ? ຮູ້ຄວາມຢູ່ບໍ່? ອັນນັ້ນເດ້ຜັກບົ້ງແນະ ບອກລາວແດ່ວ່າຂາຍໄປມື້ວານຊືນນີ້. ອັນນີ້ກະຈິ ຈິຫອມມາໃຫ້ ຈິ ເອົາໄປຕັດຈິ ຈິແກອັນຊະສະໄໝອັນ. ຕັ້ງໃຈຟັງເດີ ເມືອລະເຮັດໃຫ້ມັນໄດ້ເດີ. ອັນນີ້ກະຄືທາງແມ່ຕູ້ນົງກັບພໍ່ຕູ້ບຸນຈັນເດີ ຜູ້ທີ່ເຮັດເຮືອນໃຫ້ເຈົ້າຫັ້ນແຫຼະ ເພິ່ນໃຫ້ມາດູງານ. ເຫັນຫຍ້າຊີ້ກະຕ້ອງຫຼົກອອກໃຫ້ເບິດເລີຍ. ເວລາມັນຂຶ້ນງາມໆ ເຮົາກະຕັດຂາຍ ຄືວ່າຊີ້ ດຽວມັນ ເຮົາກະຫວ່ານຝຸ່ນຫວ່ານປຸຍໃສ່ໃໝ່ ມັນກະຂຶ້ນແຕກງອກອອກມາຄືເກົ່າເດີ. ຊິແບ່ງກັນ ໄດ້ຂາຍ. ໂອ້ ແບ່ງໃຫ້ ແບ່ງເບ້ຍເມືອໃຫ້ແລ້ວປູກກໍເດີ. ເຂົ້າໃຈນະ? ເອົາເມືອແລ້ວປູກເລີຍໄດ໋ ແມ່ນຊິໄປປະໄວ້ມື້ອື່ນມັນກະຕາຍໄດ໋. ເອົາມາແລ້ວປູກກໍໄດ້. ເອີ ເອົາເມືອແລ້ວເອົາເມືອປູກໂລດ ເອົາ ລາວຊິແບ່ງໃຫ້. ອ້າວ ໂອເຄ ພີ່ນ້ອງເອີຍເນາະ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນ ພີ່ນ້ອງເອີຍເນາະ. ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ທາງບ່າວຫຼ້າກະຊິໄດ້ມາຕິດຕາມເບິ່ງຄອບຄົວສາວລີ ພີ່ນ້ອງເອີຍເນາະ. ກະມີຜູ້ໃຫຍ່ເນາະ ກະຄືທາງແມ່ຕູ້ນົງ ຄຳບຸນເຮືອງເນາະ ພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍ ກະໄດ້ໃຫ້ບ່າວຫຼ້າເນາະ ມາຊວນ ສາວລີເນາະ ໄປເບິ່ງງານເນາະ ຫຼືວ່າໄປເບິ່ງວິທີການປູກຜັກບົ້ງ ແລ້ວກະວິທີການປູກຜັກຕ່າງໆຫັ້ນແຫຼະພີ່ນ້ອງເອີຍ ທີ່ວ່າເພິ່ນວ່າໃຫ້ໄປເບິ່ງນຳເອື້ອຍບົວສີພີ່ນ້ອງເອີຍເນາະ. ເພິ່ນວ່າຂະໜາດເອື້ອຍບົວສີມີລູກນ້ອຍເນາະ ລາວກະຍັງເຮັດໄດ້ເນາະ ທາງສາວລີມີລູກ ກໍບັກຫຼາຍຄົນເນາະ ເພິ່ນວ່າກະໜ້າຈະ ອັນນ່າ ເຮັດເປັນເນາະ ເພິ່ນວ່າ. ດຽວວາລາກະຊິເຮັດຕາມຈຸດປະສົງເພິ່ນພີ່ນ້ອງເອີຍເນາະ ຊິໄດ້ພາໄປເບິ່ງງານເນາະ ຊິພາໄປຢ້ຽມເອື້ອຍບົວສີນຳແດ່. ຈາກນີ້ໄປມັນກະຊິຖືກຢູ່ປະມານ 15 ກິໂລພີ່ນ້ອງເອີຍ 15 ກິໂລປະມານນີ້ແຫຼະ ໄກເຕີບພີ່ນ້ອງເອີຍ ມັນຄົນລະໝູ່ບ້ານເນາະ. ວາລາກະມາຮອດນີ້ແຫຼະ ມາຮອດເຮືອນຮອດຊານເພິ່ນແຫຼະ ກະຊິໄດ້ເຂົ້າມາສອບຖາມມື້ນີ້. ເອົາ ສະບາຍດີ. ສະບາຍດີ. ເນາະ ໜຶ່ງ ສອງ ສາມ ສີ່ຄົນພໍດີລູກເຈົ້າເນາະ. ພຸ້ນ ສະບາຍດີທາງນະ. ນາງບຸດສະດີ. ເປັນແນວໃດຮົ້ວສວນ? ງາມຢູ່ບໍ່ຜັກ? ບໍ່ ມັນບໍ່ງາມ. ຖ້າຢາກໃຫ້ຜັກງາມເຮັດແນວໃດ? ຫຶ? ຢາກໄດ້ຝຸ່ນໃສ່. ຝຸ່ນຕິ ຝຸ່ນມັນດີກວ່າ ຝຸ່ນ. ໂອ້ຍ ຝຸ່ນມັນລຳບາກ ໄປຫາມັນຍາກ ມັນບໍ່ມີ. ບໍ່ມີໃຊ່ບໍ່? ບໍ່ ມັນບໍ່ມີ. ຂ້ອຍໄປຂາຍ ໄປຫາກະໄປຂໍກັນ ມັນບໍ່ໃຫ້. ຮະ? ຂ້ອຍໄປຂໍຝຸ່ນກະຄົນມັນບໍ່ໃຫ້ຂ້ອຍ. ຝຸ່ນມັນໃສ່ນານີ້ລະ. ຝຸ່ນເອົາໄວ້ໃສ່ນາເນາະ. ໂດຍ. ໂດຍ ກະເອົາວ່າຊີ້ເດີ. ໂດຍ. ໄປຂໍມາໄດ້ບໍ່ຈັກສອບໜຶ່ງສອງສອບ? ປະມານສອງສອບ ກະຊິໄດ້ບໍ່? ບໍ່ຈັກແລ້ວ. ໄປຫາຂໍອີກໜ້ອຍໜຶ່ງ ເວລາຂໍກວດເອົາໃນເດີ່ນບ້ານເດີ່ນຫຍັງເພິ່ນນີ້. ໂດຍ. ເອົາຈັກສອງສອບເດີ. ໂດຍ. ແລະບາດນີ້ຂ້ອຍຊິ ອັນນ່າ ເຮັດສູດ ອັນນ່າ ປະສົມໃຫ້ເຈົ້າເດີ ຄືວ່າເອົາມາປະສົມກັບ ອັນນ່າ ຂີ້ເລື່ອຍ ແລ້ວເຮົາກໍຈູດເລີຍບາດນີ້. ນີ້ໄປເຜົາໃສ່ຫັ້ນກໍໄດ້ ເຜົາໃສ່ບ່ອນເຈົ້າຊິເຮັດ ອັນ ປູກຜັກຫັ້ນເດີ. ໂດຍ. ເນາະ ໄປເບິ່ງສວນໜ້ອຍໜຶ່ງ. ດຽວໄປເບິ່ງ ຄືວ່າຊ່ອຍກັນຢູ່ບໍ່ນີ້? ຊ່ອຍກັນດີຢູ່ບໍ່? ຮູ້ຈັກແບ່ງວຽກກັນຢູ່ບໍ່? ໂດຍ. ແບ່ງກັນເດີ. ໂດຍ. ບັດນີ້ຂ້ອຍຊິໃຫ້ເຈົ້າໄປເບິ່ງຄົນຄົນໜຶ່ງເດີ. ໂດຍ. ເຈົ້າຄືຊິ ອັນນ່າ ເຂົ້າໃຈກັນຢູ່ດອກ. ຂ້ອຍຊິໃຫ້ເຈົ້າໄປເບິ່ງທາງເອື້ອຍບົວສີເດີ. ໂດຍ. ຊິໄປເບິ່ງວຽກເບິ່ງງານ ໄປ ເຂົ້າໄປເບິ່ງ ດຽວຊິແນະນຳໃຫ້ອີກເນາະ ພີ່ນ້ອງເອີຍ. ຢາກແນະນຳໃຫ້ເພິ່ນມີຜັກມີຫຍ້າກິນ ພີ່ນ້ອງເອີຍເນາະ. ອັນເດນີ້ ອັນນີ້ເດີ່ນນີ້ກໍວ່າງແມ່ນບໍ່ນີ້? ອັນນີ້ກໍວ່າງເນາະ. ຕົວນີ້ວ່າງບໍ່ນີ້? ປູກຫຍັງອັນນີ້ຄືເຫັນຂຶ້ນນີ້? ຜັກບົ້ງນີ້ໃສຄືຕາຍເບິດເລີຍນີ້? ເຈົ້າຫວ່ານດົນເຕີບແລ້ວບໍ່ຜັກບົ້ງນີ້? ຫຶ? ເຄີຍຫວ່ານເລີຍແຫຼະ. ຫວ່ານດົນແຫຼະ. ໂດຍ. ແມ່ນບໍ່? ເອົ້າ ນານນະກໍເຮັດເດີ ນານນະເດີ. ໂດຍ. ເອົາຊີ້ເດີ ຂຸດນານໄວ້ເດີ. ໂດຍ. ຂຸດນານໄວ້ນີ້ ດຽວວາລາຊິແນະນຳເພິ່ນນີ້ ຂຸດໄວ້ນີ້ ນີ້ ນານນີ້ ດຽວໄດ້ຂຸດມັນນີ້ ນີ້ນານໜຶ່ງເດີ. ໂດຍ. ຂຸດໃຫ້ມັນໃຫຍ່ໆໂລດເດີ. ຂຸດມານີ້ຄືຂ້ອຍ ເຈົ້າຂຸດເປັນບໍ່ແບບນີ້? ຂຸດເປັນ. ພານຂຸດໄວ້ເດີ. ໂດຍ. ແລະເອົາຂີ້ແກບ ບໍ່ແມ່ນຂີ້ແກບແໝ ເອົາຝຸ່ນເນາະ ຫຼືວ່າຈະໄປຂໍແກບໄດ້ບໍ່? ມີບໍ່ໃນບ້ານນີ້ ມີຂີ້ແກບບໍ່? ມີກໍ ໄປເອົາຂີ້ແກບເນົ່າມາໃຫ້ຂ້ອຍເດີ. ໂດຍ. ໄປເອົາມາຫຼາຍໆໂລດເດີ ຂີ້ແກບເດີ ແຕ່ຈັກສີ່ຫ້າສອບແຮ່ງດີ. ໂດຍ. ຂ້ອຍຊິບອກເທັກນິກ ແລ້ວກໍຊິບອກສູດເຈົ້າ. ຂີ້ແກບນັ້ນແຫຼະ ລາວປູກ ເອື້ອຍບົວສີຫາ ລາວປູກໃສ່ຂີ້ແກບຫັ້ນແຫຼະ. ໂດຍ. ແຕ່ວ່າຂີ້ແກບເຜົາໃສ່ກັບອັນນັ້ນກໍໄດ້ ກັບຂີ້ເລື່ອຍ ແລ້ວກໍກັບຝຸ່ນນຳແດ່ເດີ. ໂດຍ. ພໍເຈົ້າເຮັດອັນນັ້ນແລ້ວແມ່ນບໍ່ ເຈົ້າກໍເອົາຝຸ່ນນຳມາໂຮຍໜາໆ ເອົາຂີ້ແກບມາເທໜາໆ ແລ້ວກໍຈູດໃຫ້ມັນໄໝ້ເຂົ້າກັນຢູ່ນີ້ເດີ. ໂດຍ. ໂດຍ. ຢ່າລືມເດ້ ຂ້ອຍມາມື້ອື່ນ ມື້ຮືໃຫ້ເຫັນເດີ ໂຕນີ້ເດີ. ໂດຍ. ຢ່າລືມເດີ. ບອກຂ້ອຍບໍ່ຢ່າລືມ. ຂ້ອຍຢ່າລືມ. ໂອ້ ຂ້ອຍບອກເຈົ້າວ່າຢ່າລືມ ເອີຍ ບອກຂ້ອຍຢ່າລືມ. ບໍ່ແມ່ນບອກເຈົ້າ ຂ້ອຍບອກເອງ. ຂ້ອຍບອກເຈົ້າເອງວ່າຢ່າລືມເດີຕິ. ໂດຍ. ເອົາ ນີ້ ນີ້ເດີ ນີ້ເດີ. ໂດຍ. ເຜົາຂີ້ແກບໃສ່ໃໝ່ເດີ ນານນີ້ເດີ ແລ້ວກໍເຮັດອີກນານນະ ມັນວ່າງໆຫັ້ນເດີ. ໂດຍ. ນານນີ້ ອັນນີ້ຫຼົກໝາກ ອັນນີ້ໄປປູກມັນໃໝ່ ເຮັດນານອັນນັ້ນຊະ. ໂດຍ. ໂດຍ. ໃຫ້ມັນໄດ້ສີ່ນານ ແຕ່ວ່າຜັກອັນນີ້ເດີ ຂ້ອຍຊິແນະນຳເດີ ຜັກໂຕນີ້ຂາຍດີພີ່ນ້ອງເອີຍ ໜ້າຝົນນີ້ ນີ້ ອັນນີ້ຜັກຫອມໃບມົນພີ່ນ້ອງເອີຍ ຜັກຫອມສະລະແໜ່ນີ້ເນາະ. ຜັກໂຕນີ້ທີ່ຈິງຫາ ອັນນ່າ ຊຳກ້ານມັນກໍໄດ້ເດ້ນີ້ເນາະ ຕ້ອງຊຳຕອນນັ້ນແຫຼະ ຊຳແລ້ວເອົາເຂົ້າຮົ່ມກໍໄດ້ ເຮັດເປັນຖາດ ເປັນຖາດ ຖາດໄວ້ ເອົາເຂົ້າຮົ່ມເນາະ ຄັນມີຖາດ ມັນຫາກບໍ່ມີຖາດເນາະ. ໂດຍ. ແລ້ວເຮັດຊຸດນານນີ້ເລີຍນີ້ ໂອ້ຍ ເຈົ້າໄດ້ຂາຍພ້ອມ ນີ້ເດີ່ນວ່າງນີ້ ດຽວໄປເບິ່ງງານກ່ອນເນາະ. ໂດຍ ພ້ອມບໍ່ຊິໄປເບິ່ງງານ? ມື້ນີ້ຄືຜູ້ໃຫຍ່ເພິ່ນແນະນຳໃຫ້ທາງວາລາມາພາເຈົ້າໄປເບິ່ງງານເດີ. ໂດຍ ໄປເບິ່ງວຽກງານອັນທີ່ວ່າປູກຝັງນີ້ແຫຼະເດີ. ໂດຍ ເພາະວ່າເພິ່ນຫາເປັນຫ່ວງເຈົ້າ. ໂດຍ ຫ່ວງຢ້ານເຈົ້າບໍ່ມີອະນາຄົດພາກໜ້າແຫຼະ ບໍ່ມີອາຊີບຫຍັງຕິດໂຕ ເຂົ້າໃຈບໍ່? ໂດຍ ເພິ່ນຊ່ອຍແມ່ນບໍ່? ເພິ່ນຊ່ອຍເຮັດເຮືອນເຮັດຊານໃຫ້ເນາະ. ໂດຍ ຊ່ອຍສົ່ງເສີມອາຊີບບາດນີ້ ເຂົ້າໃຈນະ? ໂດຍ ກໍຍ້ອນວ່າເຈົ້າບໍ່ມີ ຢາກໃຫ້ເຈົ້າຕໍ່ເຕີມ ຫຼືວ່າຕໍ່ຍອດ ເຂົ້າໃຈນະ? ຕໍ່ຍອດຄວາມຮູ້ ແລ້ວມີຜັກຫຍ້າຂ່າຂີງຂາຍເນາະ. ໂດຍ ເຂົ້າໃຈບໍ່? ເຂົ້າໃຈແລ້ວ. ນີ້ໝາກຫຸ່ງຕົ້ນນີ້ບໍ່ຄືເລີຍ ຕັດຖິ້ມ ຄັນມັນບໍ່ຄືເນາະ ມັນກູດເນາະພີ່ນ້ອງເນາະ ໝາກຫຸ່ງຕົ້ນນີ້ ແຕ່ຕົ້ນອື່ນກໍດີ. ແຕ່ວ່າເອົາເນັ້ນໝາກພິກເດີເຈົ້ານີ້. ໂດຍ ຜັກບົ້ງເດີ. ໂດຍ ແລ້ວກໍຜັກຫອມສະລະແໜ່ ມັນຂາຍໄດ້ ສາມຢ່າງນີ້ເດີ. ໝາກຫຸ່ງກໍໃຫ້ມີຈັກສອງສາມຕົ້ນກໍພໍແຫຼະ. ໂດຍ ໂດຍ ເຫັນບອກເດີ. ໂດຍ ໝາກອຶໝາກຫຍັງປູກໃໝ່ໃນແຄມນີ້ ປູກໄດ້ເບິດເລີຍນີ້ ນີ້ ເຂົ້າໃຈເນາະ? ໂດຍ ເຂົ້າໃຈ. ໄປດູງານ. ໂດຍ ໄປ ບາດນີ້ຊິພາໄປເບິ່ງເນາະ ພີ່ນ້ອງເອີຍ. ໃຜແດ່ຊິໄປນຳ? ຂຶ້ນລົດນຳບໍ່ຫຼ້າໄປຈັກສອງຄົນ ສາມຄົນ ຈ້າງຄົນໄປນຳອີກຄົນໜຶ່ງພຸ້ນ ພີ່ນ້ອງເອີຍເນາະ. ຈ້າງລົດຄັນນັ້ນນຳແດ່ ຈ້າງຊາວບ້ານ ພີ່ນ້ອງເອີຍ ໜຶ່ງຄັນເນາະ. ເອົາອັນນີ້ເດີ ໃຫ້ລູກເຈົ້າໄປນຳອີກຄົນໜຶ່ງເນາະ ໄປເບິ່ງງານເນາະ. ໃຜຊິໄປນຳ? ເພາະວ່າຂີ່ລົດຄັນໜ້ານຳກັນອີກຄັນໜຶ່ງ. ສຸກສາລີກໍເບິ່ງເຮືອນນີ້ ເບິ່ງສວນນີ້ ແລະ ງົວເຂົານີ້. ໂອເຄ ແລ້ວໃຜຊິໄປນຳອີກບັດນີ້ ຫຼືວ່າເຈົ້າຊິໄປຜູ້ດຽວ? ແບບນີ້ໄປ ຊິໄປນຳ. ຜູ້ນີ້ກໍໄປນຳເອົາ. ໂດຍ ລາກໍຢາກໄປຄືກັນ. ໄປບໍ່ຮູ້ງານຢູ່ເຮືອນເລີຍ ບໍ່ຮູ້ວຽກຮູ້ງານ ເອົາແຕ່ຄົນຮູ້ງານໄປ ແມ່ນວ່າທີ່ໄປໂລໂລເລເລ. ພ້ອມແລ້ວບໍ່ບັດນີ້? ແມ່ນບໍ່? ບັດນີ້ເຈົ້າໄປເບິ່ງງານມາ ໂດຍ ແລະສາມາດບອກລູກເຈົ້າໄດ້ບໍ່? ຮະ? ບອກໄດ້. ແຕ່ວ່າໜຶ່ງມາຂີ້ແກບ ຢ່າລືມເດີ ໃຫ້ໄປເອົາເດີ. ໂດຍ ດຽວຊິໃຫ້ຄ່ານ້ຳມັນເດີ. ໂດຍ ຊິເຕີມນ້ຳມັນໃຫ້ລົດຄັນນະເດີ. ໂດຍ ໂດຍ ເພາະວ່າມັນເປັນລົດຊາວບ້ານເພິ່ນ ແລ້ວເພິ່ນກໍຊິພາໄປເນາະພີ່ນ້ອງ ຈະໃຫ້ແຕ່ຄ່ານ້ຳມັນເພິ່ນນີ້ແຫຼະ ໃຫ້ 50 ເດີ. ໂດຍ ເອົາໄປໃຫ້ເພິ່ນໃສ່ຄ່ານ້ຳມັນ. ຕາມຫຼັກກະໃຫ້ວານໃຫ້ເພິ່ນໄປ ພາໄປຊື່ເນາະ ແຕ່ບໍ່ມີຄ່າຈ້າງ ມີແຕ່ວ່າຄ່ານ້ຳມັນຊື່ເນາະ. ໂດຍ ເອົາ ອັນນີ້ກໍເປັນເງິນແມ່ຕູ້ເດີ. ໂດຍ ແມ່ຕູ້ນົງ ເພິ່ນໃຫ້ ໃຫ້ໄປໃສ່ນ້ຳມັນ ເພິ່ນວ່າພາ ຈັ່ງໃດກໍພາເຈົ້າໄປເບິ່ງ ເພິ່ນວ່າຈະໄດ້ຮູ້ເດີ. ໂດຍ ເຂົາຈົນໄດ້ຂາຍເນາະ ຊື້ໝາກພິກແປ້ງນົວ ໂດຍ ແລ້ວກໍໄດ້ແສນສອງແສນພຸ້ນ ມື້ໜ້າກໍໄດ້ຮອດໝາກພິກແປ້ງນົວກໍໄດ້ໂລໜຶ່ງພຸ້ນ ລາວວ່າເນາະ. ເປັນແມ່ນບໍ່ ໄປເບິ່ງມາແລ້ວ? ຮະ? ໄປເບິ່ງ ໄປເບິ່ງແລ້ວຊິເປັນຢູ່ບໍ່? ເປັນ ຄັນຂ້ອຍເຫັນ. ເຫັນເຂົາເຮັດໃດ. ໂດຍ ເປັນເນາະ. ໂດຍ ໂອເຄຊະເດີ. ໂດຍ ໂດຍ ເອົາ ອອກເດີນທາງໄປ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ. ບັດນີ້ວາລາກໍຊິໄດ້ພາເພິ່ນອອກເດີນທາງໄປປະມານ 15 ກິໂລ ພີ່ນ້ອງເອີຍ ພໍດີຕ່າງໝູ່ບ້ານເນາະ. ວາລາກໍຊິບໍ່ໄດ້ຖ່າຍເນາະ ກໍມີແຕ່ຊິວ່າໄປພົບພໍ້ກັນຢູ່ພຸ້ນເລີຍເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ບ້ານເອື້ອຍບົວສີເລີຍ ພີ່ນ້ອງເອີຍ. ເພິ່ນກຳລັງຊິອອກໄປພຸ້ນແຫຼະ ພີ່ນ້ອງເອີຍ. ໂອ້ ໄປຂຶ້ນລົດກັນນະເນາະ. ໂອເຄ ເອົາ ພີ່ນ້ອງເອີຍເນາະ ທາງວາລາກໍພາເພິ່ນມາຮອດເຮືອນຮອດຊານ ທາງເອື້ອຍບຸນມີກໍພາໄປແນະນຳແລ້ວ ພີ່ນ້ອງເອີຍ ແນະນຳສາວລີແລ້ວເນາະ ພີ່ນ້ອງເນາະ. ດຽວເຮົາຈະເຂົ້າໄປເບິ່ງກ່ອນ. ນີ້ ໂອ້ ສະບາຍດີ ເອື້ອຍບົວສີເນາະ. ອັນນີ້ຫາ ພໍຊິແນະນຳເພິ່ນໄດ້ຢູ່ບໍ່ ວ່າເຮົາເຮັດໄດ້ ວິທີປູກຜັກ ມັນຈັ່ງໄດ້ຂາຍ? ແມ່ນ ໃຫ້ເບິ່ງແບບນີ້. ບອກເພິ່ນວ່າປູກຂີ້ ຈູດຂີ້ແກບແບບໃດ? ຈູດຂີ້ແກບ ແລ້ວກໍບອກເພິ່ນແດ່. ແມ່ນ ຈູດຂີ້ແກບ. ເວົ້າເປັນພາສາເຈົ້າຫາ. ບອກສະກາມຫາ ບອກກ່ອນ ບອກແຕ່ບາກເອ ເອີດເດີໂຈຊິແກອັນເຢັນຄື ຈອກລີໄດ້. ພໍຊິເປັນຢູ່ບໍ່ສາລີ? ຮູ້ຄວາມຢູ່ບໍ່? ອັນນັ້ນເດ້ ຜັກບົ້ງແນ່ ບອກລາວແນ່ວ່າຂາຍໄປມື້ວານຊືນນີ້. ອັນນີ້ກໍຈິ ຈິຫອມມາໃຫ້ ຈິເອົາໄປຕັດຈິ ຊິແກອັນຊະຕະໄມອັນ. ຕັ້ງໃຈຟັງເດີ ເມືອລະເຮັດໃຫ້ມັນໄດ້ເດີ. ອັນນີ້ກໍຄືທາງແມ່ຕູ້ນົງກັບພໍ່ຕູ້ບຸນຈັນເດີ ຜູ້ທີ່ເຮັດເຮືອນໃຫ້ເຈົ້າຫັ້ນແຫຼະ ເພິ່ນໃຫ້ມາດູງານ. ເຫັນຫຍ້າຊີ້ກໍຕ້ອງຫຼົກອອກໃຫ້ເບິດເລີຍ. ເວລາມັນຂຶ້ນງາມໆ ເຮົາກໍຕັດຂາຍ ຄືວ່າຊີ້ດຽວມັນ ເຮົາກໍຫວ່ານຝຸ່ນຫວ່ານປຸຍໃສ່ໃໝ່ ມັນກໍຂຶ້ນແຕກງອກອອກມາຄືເກົ່າເດີ. ນີ້ ອັນນີ້ຜັກຫອມເປ ພີ່ນ້ອງເອີຍ ຜັກອັນນ່າ ຜັກບົ່ວ ບົ່ວເລີຍເນາະ ຝຸ່ນຫຼາຍນານ. ນີ້ ຜັກອັນນີ້ ນີ້ ປູກຂະຫຍາຍອອກໄປຈັກໜ້ອຍນີ້ ໄດ້ເກັບຈັກໜ້ອຍນີ້ ຖ້າເຮົາເຮັດດີໆນີ້. ອັນນີ້ກໍໄດ້ຂາຍ ໄດ້ຂາຍດີຂະໜາດນີ້ ຍາມຝົນນີ້ ຜັກເຂົາເຮັດລາບເຮັດກ້ອຍ ເຂົ້າໃຈບໍ່? ເຂົ້າໃຈ. ພໍຊິເຮັດໄດ້ບໍ່ ຖາມແດ່? ເຮັດໄດ້ເນາະ. ເອົາເບິ່ງເດີນີ້ ເບິ່ງເພິ່ນເຮັດນີ້ ເບິ່ງໄດ້ລູກເຕົ້າເພິ່ນນີ້. ໄຊພອນ ເບິ່ງເດີ ເບິ່ງນີ້ນ້ອຍໆນີ້ ອັນນ່າ ສູບນ້ຳ ເບິ່ງດູ ສູບນ້ຳມາແຕ່ຜູ້ມາຫົດ ເຈົ້າເບິ່ງ. ເຈົ້າໄປລອງສູບດູນ້ຳ ສູບໄດ້ບໍ່ເຈົ້າ? ໄປລອງສູບດູເລີຍ. ຮະ? ສູບລອງແລ້ວບໍ່? ຈັກໜ້ອຍໄປລອງໃໝ່ ຍັງບໍ່ທັນໄດ້ເຫັນ. ນ້ຳລາວອັນງ່າຍ. ນ້ຳເຈົ້າບັກງ່າຍໜຶ່ງແມ່ນບໍ່? ນ້ຳເຈົ້າ ນ້ຳລາວນີ້ໜັກເດ້ນີ້. ເບິ່ງແດ່ ຂະໜາດນ້ຳມັນກໍໜັກ ລາວຍັງເຮັດໄດ້ຊ່ຳນີ້. ໝາກພິກກໍສຳຄັນ ເຫັນບໍ່? ໝາກພິກມັນກໍດົກໄປ ໄປເບິ່ງໄປ. ນີ້ ຈະເຫັນບໍ່ ໝາກພິກລາວຫັ້ນ ມັນກໍດົກ ຂະໜາດປູກອັນນີ້ ປູກນຳຫຼັງເຈົ້າເດ້ນີ້. ເບິ່ງໝາກແຕງລາວນີ້ ມີແຕ່ໝາກໃຫຍ່ໆນີ້ ຂ້າງໃນນີ້. ພີ່ນ້ອງເອີຍ ໝາກແຕງ ດຽວຊິໃຫ້ເຂົາໄປປືດໃຫ້ເບິ່ງຈັກໜ້ອຍນີ້. ນີ້ເຫັນບໍ່ ໝາກພິກຕົ້ນດຽວນີ້ກໍກິນຈົນບໍ່ຢາກເບິດເລີຍນີ້. ພີ່ນ້ອງ ມີແຕ່ໝາກດົກໆ ພຸ້ນ ສອງຕົ້ນສາມຕົ້ນເລີຍ. ນີ້ໝາກອຶ ຄືຂ້ອຍບອກໃຫ້ເຈົ້າເຮັດຄືວ່າຊີ້ນີ້ ເດັດກິນນີ້ ເດັດແລ້ວມັນແຕກໜໍ່ ໄປເບິ່ງໄປ ໄປເບິ່ງ. ເຈົ້າສາມາດເດັດຂາຍໄດ້ອີກ ເອົາມາຂາຍໃນຈຸດສຸມນີ້ ແລກໝາກພິກແປ້ງນົວໄດ້ເລີຍ. ນີ້ ໜານນີ້ລາວກໍຕັດຂາຍແລ້ວ ເຫັນບໍ່ນີ້ ສອງໜານລາວໄດ້ແສນປາຍນີ້. ສອງໜານນະ ໜຶ່ງໜານ ສອງໜານນີ້ລາວໄດ້ແສນປາຍ. ໄດ້ຮອດໝາກພິກ ໄດ້ຮອດອັນນະ ແປ້ງນົວ ແປ້ງນົວຖົງລະໂລ ຖົງບັກໃຫຍ່ຫັ້ນເດ້. ອັນນີ້ຄຳວ່າເຈົ້າເຮັດຈັກຫ້າໜານ ຖ້າເຈົ້າເຮັດໄດ້ ຊິບໍ່ລວຍພຸ້ນບໍ? ແມ່ນບໍ່ແລະ? ແມ່ນແລ້ວ. ຢ່າລືມເດີ ຂີ້ແກບ ຄືຂ້ອຍບອກເຈົ້າ ໄປເອົາຂີ້ແກບມາໄວ້ຫຼາຍໆເດີ ເອົາມາຊົມກັບຂີ້ເລື່ອຍເດີ. ໂດຍ. ເບິ່ງນີ້ ນີ້ ກິນກໍຈະບໍ່ເບິດ ຈະໄດ້ເກັບຂາຍນຳນີ້. ໃຫ້ໄດ້ອອກແຫຼະ ແຕກດອກເລີຍບໍ? ນີ້ລາວເດັດ ມັນຈະອອກມາເລີຍນີ້. ບໍ່ນີ້ ນີ້ ມັນອອກໄດ້ນີ້ ນີ້ ໃນຕາມັນນີ້ ນີ້ ຖ້າເຮົາເດັດເລີຍນີ້ ນີ້ ມັນກໍອອກມາເລີຍ ເຫັນບໍ່ນີ້? ມີຮອດໝາກພຸ້ນ ພຸ້ນ ໄປເລາະ ໄປເລາະເບິ່ງ. ເຂົາໃຫ້ເດັດ ເດັດເລື້ອຍໆ ເຂົ້າໃຈນະ? ໝາກອຶເຈົ້າຕ້ອງເດັດຕະຫຼອດ ເຂົ້າໃຈບໍ່? ເດັດເອົາມາກິນນີ້ ນີ້ ມັນແຕກກໍ ເຫັນບໍ່? ແຕກອອກມາເບິດເລີຍນີ້ ເຫັນບໍ່? ງາມບໍ່? ອັນນີ້ຄືຈູດຂີ້ແກບ ເຂົ້າໃຈນະ? ເອົາຂີ້ແກບມາຫຼາຍໆ ມາຈູດ ປະສົມໃສ່ກັບຂີ້ງົວເດີ. ເຈົ້າເບິ່ງນີ້ ຍອດລາວນີ້ ນີ້ ເຈົ້າຊິເອົາບໍ່ແຫຼະ? ຮະ? ສະອອນບໍ່? ເຈົ້າກໍມີ ມີລະໝັ່ນເດັດມັນ ໝັ່ນເດັດ ເຂົ້າໃຈນະ? ໂດຍ. ຄັກບໍ່ສວນລາວ? ເອົາ ຖາມນະ. ຮະ? ຄັກ ຄັກແມ່ນບໍ່? ໂດຍ. ຄັກແລ້ວເອົາໄປປັບປຸງເດີ ເອົາໄປເຮັດຕາມທີ່ລາວບອກເດີ. ໂດຍ. ເຈົ້າເຮັດເປັນຢູ່ບໍ່ນີ້? ເຮັດເປັນ. ແມ່ນບໍ່? ແມ່ນເວົ້າຕົວະຂ້ອຍບໍ່ຈັກ ເຂົ້າໄປ ຮອບໜ້າຂ້ອຍຊິໄປເບິ່ງເລີຍໆໃດ໋. ອັນນີ້ຄືເຮັດເດີ ຜູ້ໃຫຍ່ເພິ່ນບອກມາເດີ ເພິ່ນຢາກໃຫ້ເຈົ້າ ອັນນ່າ ມີລາຍໄດ້ ມີຜັກກິນ ແລ້ວກໍມີເງິນໄປຊື້ພິກ ໄປຊື້ແປ້ງນົວ ເກືອເດີ. ຖ້າພິກນີ້ ຖ້າເຈົ້າປູກ ເຈົ້າບໍ່ຈຳເປັນຕ້ອງຊື້ ຄືລາວນີ້ກໍບໍ່ໄດ້ຊື້ພິກ ລາວເອົາໃນຕົ້ນເລີຍ ເອົາໄປກິນ ໄປເຮັດກິນບັກພິກ ເຂົ້າໃຈນະ? ໄປເບິ່ງພຸ້ນ ເບິ່ງ ຜັກເຈົ້າກັບຜັກລາວມັນຕ່າງກັນບໍ່? ຮະ? ລາວເຮັດຈັ່ງໃດຈັ່ງງາມນີ້? ລາວຈູດຂີ້ແກບ ເຈົ້າເຫັນນະ ດຳປື້ໆນີ້. ເຈົ້າເອົາຂີ້ແກບເດີ ເອົາຂີ້ແກບມາຈູດນີ້ ພີ່ນ້ອງເອີຍ ໝາກພິກໝາກເຂືອເຕັມເລີຍນີ້. ນີ້ຜັກບົ້ງນານນີ້ ນີ້ ຖ້າເຮົາເດັດແລ້ວມັນກໍແຕກເລີຍນີ້ ເຫັນບໍ່ນີ້? ມັນກໍສາມາດແຕກເກັບກິນໄດ້ຕະຫຼອດເລີຍ ພີ່ນ້ອງເອີຍ. ຖ້າບໍ່ມີລາວເມືອປູກ. ເຈົ້າຊິໃຫ້ລາວມາປູກບໍ່? ໃຫ້. ເຈົ້າຂະຫຍາຍອອກຫຼາຍໆເດີ ນີ້ ນານນີ້ກໍອອກມາໄດ້ເດີ. ເຈົ້າເຮັດປະມານແຖວນີ້ໄດ້ເບິດເລີຍນີ້. ຖ້າຈະປູກສອງຢ່າງນີ້ ຜັກບຸ້ງກັບອັນນີ້ຫາ ຈະໄດ້ຂາຍຕະຫຼອດປີເລີຍ. ເຈົ້າເຂົ້າໃຈນະ? ຜັກບຸ້ງກັບຜັກຕົ້ນນີ້ຫັ້ນ ໄດ້ ຊິແບ່ງກັນ ໄດ້ຂາຍ. ໂອ້ ແບ່ງໃຫ້ອີກ ແບ່ງເບ້ຍເມືອໃຫ້ແລ້ວປູກກໍເດີ. ເຂົ້າໃຈນະ? ເອົາເມືອແລ້ວປູກເລີຍໄດ໋ ແມ່ນຊິໄປປະໄວ້ມື້ອື່ນມັນກໍຕາຍໄດ໋. ເອົາມາແລ້ວປູກກໍໄດ້. ເອີ ເອົາເມືອແລ້ວເອົາເມືອປູກໂລດ. ເອົາ ລາວຊິແບ່ງໃຫ້ ສັບເອົາທາງດິນມັນແດ່ເດີ. ເຈົ້າກໍອອກມາຂະຫຍາຍໂລດ ຂະຫຍາຍອີກຈັກນານໜຶ່ງນີ້. ຊິເອົາໄປ ເອີ ນີ້ພີ່ນ້ອງ ໄປເອົາຖົງມາໃສ່ໄປ ແລ້ວຫົດນ້ຳນຳແດ່. ພີ່ນ້ອງເອີຍນີ້ ຢ່າເຄາະດິນມັນອອກເດີ ປູກໄວ້ຊີ້ໂລດ ເຮັດເປັນກະຈຸກກະຈຸກໄວ້ເດີ. ມັນຈັ່ງເປັນ ຕໍ່ຢ່າຮາກມັນອອກແລ້ວມັນຊິຕາຍ. ອັນນີ້ມັນຫ່ຽວຊື່ເດ້ນີ້ ມັນຕິດເບິດແລ້ວຈັກໜ້ອຍນີ້ເດີ. ພີ່ນ້ອງເອີຍ ທັງນ້ອງເມຍາກັບນ້ອງວີເພັດ ພີ່ນ້ອງເອີຍ. ເອີ ຫຼົກຫຍ້າວ່າຊັ້ນແຫຼະລູກເດີ. ເອີ ພີ່ນ້ອງເອີຍ ຂະຫຍັນອີ່ຫຼີ ແນະນຳເພິ່ນແດ່ເດີ. ປໍ ໃຫ້ບັກຫຼາຍໜຶ່ງ ໄດ້ນານໜຶ່ງເລີຍ. ຢ່າ ດຽວ ເອົາເທິງດິນມັນ ເຂົ້າໃຈນະ ໄປເອົາຖົງຢາງມາໃສ່ ນີ້ຈະມັນຫ່ຽວ ເຂົ້າໃຈນະ. ເອີ ນີ້ມັນແຕກໜໍ່ໄປເລີຍ ເຫັນບໍ່ນີ້ ຮາກມັນ. ເອົາເທິງດິນມັນນະ ແບ່ງປັນກັນອີກເດ້ ຮາກຕົວທີ່ມັນອັນນະ. ນີ້ ເຈົ້າຫຼົກແລ້ວຕົວນີ້ນີ້ ແມ່ນແຫຼະ. ເອີ ແຕ່ກ່ອນກໍໜ້ອຍດຽວ ເອີ ແຕ່ກີ້ກໍໜ້ອຍດຽວເນາະ. ເຈົ້າອອກມາແລ້ວມັນຂະຫຍາຍ ມຶງດູມັນແຕກໜໍ່. ພີ່ນ້ອງເອີຍ ເພິ່ນເອົາມາປູກມາດຽວນີ້ແຕກໜໍ່ໄປເລີຍພຸ້ນ. ອໍ ງາມອີ່ຫຼີ. ຕົວນີ້ມີຢູ່ ຕົວນີ້ຫາ ເບ້ຍພິກລາວບໍ່ມີ ເບ້ຍພິກໝົດແລ້ວ ເບິດແລ້ວເນາະ. ແຖວນີ້ເຕັມໝົດ. ເອີ ເອົາມາພີ້ ມາພີ້ຊິ ນີ້ ພີ່ນ້ອງເອີຍ ພີ່ນ້ອງເອີຍ ນີ້ ທັງນ້ອງໆເພິ່ນກໍເສຍຫຍ້າ ເບິ່ງດູ ດຸຂະໜາດນະ. ທັງເມຍາ ວີເພັດ ຊ່ອຍແມ່ ພີ່ນ້ອງ. ນານນະເພິ່ນກໍຂະຫຍາຍອອກມາໃໝ່ແລ້ວເນາະ. ພຸ້ນນານເກົ່າເພິ່ນເປັນຜັກ ພີ່ນ້ອງ ເພິ່ນຊິເຮັດອີກສາມນານ ສີ່ນານ ພີ່ນ້ອງເອີຍ. ຕໍ່ໄປນີ້ເພິ່ນຊິໄດ້ຂາຍຫຼາຍຂຶ້ນໄດ້ຜັກນີ້. ບາດນີ້ເພິ່ນໃຫ້ແນວພັນແລ້ວ ເຈົ້າຊິເຮັດໄດ້ບໍ່ຄືເພິ່ນ? ເຮັດໄດ້ຢູ່ບໍ່ຄືເພິ່ນ? ເຮັດໄດ້. ເພິ່ນກໍເວົ້າເປັນພາສາລາວເທິງໃຫ້ເຈົ້າລະຟັງລະຫວາ. ເອີ ເພິ່ນວ່າເພິ່ນໃສ່ຫຍັງແດ່ເອົາ? ໃສ່ຝຸ່ນຂີ້ກາບ. ຮະ? ໃສ່ຝຸ່ນອັນນີ້ ໃສ່ຝຸ່ນຂີ້ແກບ. ໂດຍ ນີ້ໝໍໂຮງສີກໍມີຫັ້ນນີ້. ອ້າວ ແລ້ວເຈົ້າວ່າບໍ່ມີ? ຂ້ອຍກໍບໍ່ມີ ບ້ານຂ້ອຍກໍມີ. ຂີ້ແບ້ຫຼາຍບໍ່? ຂີ້ແບ້ກໍມີ. ເອີ ແບ້ມີກໍເອົາມາຈູດໃສ່ ຂີ້ແກບມີບໍ່? ເຈົ້າເວົ້າມີຂີ້ແກບແມ່ນບໍ່? ນີ້ຂີ້ແກບ. ເອີ ມີ. ເອີ ໄປຂໍເຂົາເດີ ທ່ຽວໄປເອົາມາໃຫ້ມັນໄດ້ຫຼາຍໆໂລດເດີ. ຂ້ອຍຊິບອກວິທີເຈົ້າເຮັດຝຸ່ນເດີ. ເອົາ ສູ້ໆຕໍ່ໄປ. ເບິ່ງເພິ່ນເຮັດນະ ຂະຫຍັນອີ່ຫຼີ ລໍເບິ່ງພີ່ນ້ອງ. ເອີ ເຮັດເປັນຕົວຢ່າງໃຫ້ເບິ່ງລະ ເຫັນບໍ່? ແດດສ່ຳໃດຫະ? ແດດ ເຈົ້ານີ້ຊິທົນບໍ່ຄືລາວຫະ? ຂ້ອຍຢ້ານບໍ່ທົນຊ້ຳ. ຮະ? ທົນຄືກັນ. ເອີ ໃຫ້ເຈົ້າໄດ້ເຮັດໄດ້ແບບຊີ້ເດີ. ນັບແຕ່ມື້ນີ້ເປັນຕົ້ນໄປເດີ ໃຫ້ເຈົ້າເຮັດຄືລາວເດີ. ໃຫ້ມັນໄດ້ຂາຍເດີ. ເອີ ເນາະ ອັນນີ້ກໍຄືຈຸດປະສົງຂອງທາງອັນຜູ້ໃຫຍ່ເພິ່ນເດີ ເພິ່ນເປັນຫ່ວງເຈົ້າ ຢາກໃຫ້ເຈົ້າມີຢູ່ມີກິນເດີ. ບໍ່ແມ່ນວ່າຊິນັ່ງຖ້າລໍແຕ່ເພິ່ນມາຊ່ວຍເຫຼືອ ບໍ່ແມ່ນໃດ໋ ແບບຊັ້ນໃດ໋. ຄືຂ້ອຍບອກເຈົ້າຫຼາຍເທື່ອແລ້ວແມ່ນບໍ່? ຫຼາຍເທື່ອແລ້ວເຈົ້າບອກ. ເພິ່ນບໍ່ໄດ້ມີເງິນແບບວ່າຊິມາຫາຊ່ອຍເຈົ້າໄດ້ຕະຫຼອດເດີ. ເພາະວ່າເພິ່ນເອັນດູເມດຕາເຈົ້າ ເຈົ້າທຸກຍາກ ເຂົ້າໃຈນະ. ແລະເພິ່ນມາບອກວິທີອີ່ຫຍັງ ການຕໍ່ຍອດເຈົ້າຂອງເດີ. ຄືວ່າຕໍ່ໄປກໍໃຫ້ເຈົ້າເຮັດຄືແບບນີ້ ຖ້າມີເຮືອນມີຊານແລ້ວເນາະ. ແມ່ນບໍ່ແຫຼະ? ແມ່ນແລ້ວ. ສະດວກສະບາຍຂຶ້ນແຫຼະ ບໍ່ໄດ້ເຮັດວຽກເຮັດງານອີ່ຫຍັງ ດຸໝັ່ນເຮັດຢູ່ໃນສວນໂຕເອງນີ້ກໍມີແຫຼະເງິນໃຊ້. ຄຳລູກເຈົ້າດຸ ລູກເຈົ້າແຮ່ງໂຕບັກໃຫຍ່ກວ່າເຂົາ ເຫັນບໍ່? ແມ່ນບໍ່ແຫຼະ? ແມ່ນແລ້ວ. ເນາະ ເຮັດໄດ້ບໍ່ບາດນີ້? ຊິບອກ ຊິແນະນຳລູກໄດ້ຢູ່ບໍ່? ແນະນຳໄດ້. ໃຫ້ເຂົາໄປເອົາຂີ້ແກບເດີ ຖ້າມື້ອື່ນຂ້ອຍຊິໄປເບິ່ງເດີ. ໂດຍ ໂດຍ. ທຳແຫຼະເດີ ຕາມທີ່ຂ້ອຍບອກເຈົ້ານີ້ແຫຼະເດີ. ໂດຍ. ເອົາ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ກະພາເພິ່ນມາເບິ່ງງານພີ່ນ້ອງເອີຍ ແລ້ວກະມາຮຽນຮູ້ ເພື່ອຢາກໃຫ້ເພິ່ນເປັນ ເພື່ອຢາກໃຫ້ເອົາຕົວລອດໄດ້ເນາະ ທາງວາລາກໍຊິໄດ້ສະບາຍໃຈເນາະ ແລ້ວກໍທາງຜູ້ໃຫຍ່ເພິ່ນຊ່ວຍເຫຼືອ ເພິ່ນກໍຊິໄດ້ສະບາຍໃຈແມ່ນບໍ່? ໂດຍ ຖ້າບາງເທື່ອວາລານີ້ກໍມາແນະນຳ ຖ້າເມື່ອຍແນະນຳກໍບໍ່ຮູ້ຊິເຮັດຈັ່ງໃດແລ້ວແມ່ນບໍ່ແລະ? ແມ່ນ ເຈົ້າກໍບໍ່ ຊິໄດ້ໄປຂໍເຂົ້າຂໍນ້ຳກິນຄືເກົ່າແລ້ວຕໍ່ໄປກໍ ແມ່ນບໍ່ແລະ? ແມ່ນ ເອົ້າ ກໍມີແຕ່ວ່າໄປລອງສູບນ້ຳເບິ່ງດູ ໄປລອງດູ ສາຍພອນ ມັນຕ່າງກັນບໍ່ນ້ຳເຈົ້າ? ໄປ ເຈົ້າກໍໄປ ນ້ຳເພິ່ນມັນເລິກພີ່ນ້ອງ ມັນຢາກໜັກແດ່ເນາະ ເພາະນ້ຳສາລີນີ້ມັນຕື້ນ ສູບງ່າຍ ສູບໄດ້ບໍ່ແລະ? ສູບ ໜັກບໍ່? ໜັກແຮງບໍ່? ສູບດູເຈົ້າຫາ ສູບເບິ່ງດູເຈົ້າ. ຮະ? ໜັກ ສູບບໍ່ໄດ້. ເອົ້າ ສະບາຍບໍ່ຂອງເຈົ້າ? ຂອງຂ້ອຍກໍສະບາຍໃຈ. ບາດນີ້ຂອງເຈົ້າງ່າຍກວ່າຂອງລາວ ມັນແຕກຕ່າງກັນບໍ່ລະ? ບາດລາວຄືເຮັດໄດ້ຊະ ບາດຂອງເຈົ້າງ່າຍໆ ນັ້ນຄືເຮັດບໍ່ໄດ້ຊະ? ອັນນີ້ກໍຂ້ອຍເຫັນຂອງເອື້ອຍບູຊີນີ້ ຂ້ອຍກໍຕັ້ງໃຈ. ຢ່າງນີ້ລະ ຍົກນິ້ວໃຫ້ເລີຍພີ່ນ້ອງເອີຍ. ຢາກໃຫ້ເພິ່ນມີພີ່ນ້ອງເອີຍ ຢາກໃຫ້ເພິ່ນມີຢູ່ມີກິນນັ້ນແຫຼະເດີ. ຕັ້ງໃຈໃໝ່ເດີ. ມີແຕ່ວ່າໄປດູແລສວນ ຄືຜູ້ໃຫຍ່ເພິ່ນບອກ ສວນນີ້ໃຫ້ງາມ ບໍ່ໃຫ້ມັນມີຫຍ້າ ປູກທຸກຢ່າງທີ່ກິນໄດ້ເນາະ. ວ່າງ່າຍ ເຫຼືອກິນໄດ້ເອົາໄປຂາຍ ແລກແປ້ງນົວ ບໍ່ໃຫ້ເວົ້າວ່າບໍ່ມີເງິນ ອັນຊື້ໝາກພິກແປ້ງນົວ. ຖ້າມີສວນແລ້ວມັນຕ້ອງມີເງິນ. ຄືເອື້ອຍບົວສີນີ້ ເພິ່ນສາມາດດູແລຕົວເອງໄດ້ແລ້ວເນາະ. ຂະໜາດເພິ່ນມີລູກນ້ອຍເດີ ໃຫ້ເຈົ້າເບິ່ງເອົາເດີ. ເອົ້າ ກໍມີແຕ່ວ່າ ອັນນີ້ກໍຄືຈຸດປະສົງຂອງເພິ່ນເດີ. ທາງວາລາກະ ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ. ທາງວາລາກະຢາກໃຫ້ເພິ່ນມີຄວາມຮູ້ ມີອັນນ່າ ຜັກຫຍ້າຂາກຂີງ ພໍໄດ້ຄ້ຳໄດ້ຂາຍເນາະ ປູກຫຼາຍໆ ພໍໄດ້ກິນຫັ້ນແຫຼະ ວ່າຊັ້ນຊະ. ເຫຼືອກິນກໍເອົາໄປຂາຍເນາະ. ເອົ້າ ພີ່ນ້ອງເອີຍ ນີ້ແຫຼະ ທາງເອື້ອຍບົວສີກະກັບລູກກະຂະຫຍັນອີ່ຫຼີພີ່ນ້ອງເອີຍ. ຜູ້ເພິ່ນກະໄດ້ຂະຫຍາຍນານັ້ນແລ້ວ ແລ້ວກະນານັ້ນແລ້ວພີ່ນ້ອງ. ພຸ້ນ ທາງອັນສາວລີກະຊິໄດ້ພາກັນກັບແລ້ວພີ່ນ້ອງເອີຍ ບາດນີ້ເນາະ. ທາງວາລາກະຊິໄດ້ກັບຄືກັນພີ່ນ້ອງເອີຍເນາະ ພາເພິ່ນມາດູງານແລ້ວລະ. ນີ້ແຫຼະພີ່ນ້ອງເອີຍ ຖືວ່າ ຄືເພິ່ນເຮັດຕັ້ງໃຈຂະໜາດພີ່ນ້ອງເອີຍ. ປໍ ອຸ້ຍ ສະແດງວ່າມັນຍັງໄດ້ຫຼາຍ ຍັງໄດ້ຫຼາຍນາຢູ່ເດ້ເນາະ. ເອົາອອກມາຂະຫຍາຍອີກນີ້. ອໍ ລໍເບິ່ງອີກປະມານ 2-3 ທິດພີ່ນ້ອງເອີຍ ຜັກເພິ່ນນີ້. ອໍ ອັນນີ້ຫາ ມາເທື່ອໃດກໍເຫັນແຕ່ເຮັດວຽກພີ່ນ້ອງເອີຍ. ແບບຊີ້ແຫຼະກໍໄຄແດ່ພີ່ນ້ອງເອີຍ. ຖ້າເຮົາເຮັດເປັນນານແລ້ວສະບາຍ ມີແຕ່ເກັບຂາຍເລີຍບາດນີ້ເນາະ. ຢູ່ນີ້ຝົນຕົກນ້ຳມັນກໍບໍ່ໄດ້ອຶນພີ່ນ້ອງເອີຍເນາະ. ນ້ຳຖ້ວມມັນກໍບໍ່ຕາຍ ມັນສູງເນາະ. ນ້ຳແລ່ນຜ່ານເລີຍ ກໍຄືວ່າປູກໄດ້ຢູ່ ປູກຫຍັງກໍໄດ້ພີ່ນ້ອງເອີຍ. ຕາກແດດເບິ່ງພີ່ນ້ອງເອີຍ. ໂອ້ ຕິດງ່າຍເນາະນີ້ເນາະ. ນີ້ຕິດແລ້ວພີ່ນ້ອງເອີຍ ຜັກອັນນີ້ ຜັກຫອມສະລະແໜ່ນີ້ເນາະ ຫອມໃບມົນນີ້. ໂອ້ ດິນນີ້ຕັ້ງງາມອີ່ຫຼີນີ້ເນາະ. ຕິດງ່າຍອີ່ຫຼີພີ່ນ້ອງເອີຍ. ໂອ້ ພາກັນເສຍຫຍ້າເອົາໃສ່ໃນແຫຼະເນາະ. ເຮັດໃໝ່ບໍ່ນະ? ເຮັດນານຜັກບໍ່ຫັ້ນກໍໄດ້. ອໍ ຕາສະອອນພີ່ນ້ອງເອີຍ. ນີ້ແຫຼະ ເອົ້າ ທາງວາລາກໍຊິປ່ອຍໃຫ້ເຈົ້າເຮັດວຽກເດີ. ເອົານີ້ແຫຼະ ເສຍນານນີ້ແຫຼະ. ທາງວາລາກໍຊິໄດ້ກັບກ່ອນພີ່ນ້ອງເອີຍ ມັນຄ່ຳແລ້ວ. ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເອີຍ. ຝາກໄວ້ຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ທາງເຮືອນເອື້ອຍບົວສີກະ ທາງຊ່າງເພິ່ນກະເຮັດໄປເລື້ອຍໆເນາະ ນີ້. ນີ້ພີ່ນ້ອງເອີຍ ງາມອີ່ຫຼີເພິ່ນເຮັດເນາະ ແລ່ນໄລເຕີພີ່ນ້ອງເອີຍ. ເນາະ ແລ້ວກະຊິເລີ່ມມຸງ ຫຼືວ່າຊິເລີ່ມແອ້ມມື້ອື່ນເນາະພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ບາຍບາຍ.